ແລະ ຄຳຖາມຂອງນ້ອງມີຢູ່ວ່າ ນ້ອງຮູ້ຈັກເວທີການປະກວດນາງສາວເຜົ່າມົ້ງນະຄອນຫຼວງໄດ້ແນວໃດ? ຂໍທວນຄຳຖາມອີກຄັ້ງໜຶ່ງ, ນ້ອງຮູ້ຈັກເວທີການປະກວດນາງສາວເຜົ່າມົ້ງນະຄອນຫຼວງໄດ້ແນວໃດ? ໂດຍ ຂອບໃຈສຳລັບຄຳຖາມ. ນ້ອງຮູ້ຈັກເວທີນາງສາວເຜົ່າມົ້ງນະຄອນຫຼວງວຽງຈັນ ຜ່ານທາງໂຊຊຽວມີເດຍ ແລະ ນ້ອງເຫັນວ່າການປະກວດເປັນປະໂຫຍດໃຫ້ແກ່ນ້ອງຫຼາຍ ເພາະມັນສາມາດເຮັດໃຫ້ນ້ອງພັດທະນາໂຕເອງຂຶ້ນໄປອີກ ແລະ ເປັນຄົນເກັ່ງຂຶ້ນໄປອີກ ແລະ ນ້ອງມັກເວທີນີ້ ເພາະເວທີນີ້ເວລາຂຶ້ນປະກວດ ເພິ່ນຈະໃຫ້ໃສ່ຄຳ ນັ້ນກໍຄືຄຳແທ້ຈາກຮ້ານຄຳພູວົງ. ແລະ ສຸດທ້າຍນີ້ ນ້ອງຕ້ອງຂໍຂອບໃຈປະທານກອງປະກວດ ທ່ານ ພູວົງ ພາມີສິດ ທີ່ໄດ້ສ້າງເວທີນີ້ຂຶ້ນມາ ແລະ ຂອບໃຈສະປອນເຊີທຸກໆທ່ານທີ່ໃຫ້ການສະໜັບສະໜູນ. ຫາກບໍ່ມີທຸກທ່ານ ກໍບໍ່ມີເວທີນີ້ຂຶ້ນມາ. ຂໍຂອບໃຈ. ເຈົ້າ, ຂອບໃຈໝາຍເລກ 11 ສຳລັບການຕອບຄຳຖາມ. ຕໍ່ໄປຂໍເຊີນໝາຍເລກ 19.